ສະບາຍດີ, ມື້ນີ້ຂ້າພະເຈົ້າຊິມາແນະນຳ ເອີ້ນວ່າໂປຣແກຣມບັນຊີຂອງໂຄງການ JPM ທີ່ພັດທະນາໃໝ່ເນາະ. ຄິດວ່າຖ້າເປັນໄປໄດ້ແມ່ນ ພວກເຮົາຈະສາມາດນຳໃຊ້ໂປຣແກຣມນີ້ເນາະ. ແລະ ເປັນຫຍັງຈຶ່ງວ່າເຮົາຈະຢາກແນະນຳໃຫ້ໃຊ້ໂປຣແກຣມນີ້? ກໍເນື່ອງຈາກວ່າຜ່ານມາບໍ່ແມ່ນວ່າມັນມີບັນຫາຫຍັງເນາະ, ແຕ່ວ່າເພື່ອມີການພັດທະນາໃຫ້ມັນດີຂຶ້ນກວ່າເກົ່າເນາະ ແລະ ກະສະດວກສະບາຍກວ່າເກົ່າ, ມີຄວາມປອດໄພສູງກວ່າເກົ່າ ແລະ ກະສາມາດເຂົ້າເຖິງໄດ້ເນາະ ທຸກທີ່ທຸກເວລາ. ສະນັ້ນນີ້ ຂ້າພະເຈົ້າໄດ້ມາອີງໃສ່ຮ່າງແບບຟອມເກົ່າເນາະ ທີ່ວ່າໄດ້ມີການນຳໃຊ້ມາແລ້ວນັ້ນ ເພື່ອມາປັບປຸງເນາະ, ປັບປຸງ. ແລ້ວເຫດຜົນທີ່ວ່າພວກເຮົາຈະປັບປຸງນີ້ເນາະ ກໍຄືຈະໃຊ້ ແທນທີ່ພວກເຮົາໃຊ້ Excel ເນາະ ໃນໄລຍະຜ່ານມາເນາະ ແລ້ວກະມາຊຸດນີ້ນີ້ ພວກເຮົາຫັນມາໃຊ້ເອີ້ນວ່າ Google Sheet. Google Sheet ມັນກໍເປັນ Excel ເນາະ, ເປັນ Excel ທີ່ຢູ່ໃນລະບົບອອນລາຍເນາະ, ເຊິ່ງພັດທະນາໂດຍບໍລິສັດ Google ເນາະ. ເຊິ່ງຫຼາຍຄົນກໍຮູ້ຈັກກັບ Google Sheet ແລ້ວເນາະ, ແຕ່ວ່າຂ້າພະເຈົ້າຢາກໃຫ້ເຫດຜົນບາງຂໍ້ເນາະ, ເຊິ່ງວ່າມີ 11 ເຫດຜົນທີ່ພວກເຮົາຄວນໃຊ້ມາເປັນ Google Sheet ແທນທີ່ຈະໃຊ້ Excel ເນາະ. ອັນທີໜຶ່ງກໍຄືວ່ານຳໃຊ້ບໍ່ເສຍຄ່າເນາະ ຫຼືວ່າໃຊ້ຟຣີນັ້ນເອງ. ເຊິ່ງວ່າໃນໄລຍະນີ້ແມ່ນ Google Sheet ນີ້ແມ່ນພວກເຮົາໃຊ້ຟຣີເລີຍເນາະ. ເຊິ່ງວ່າ Excel ນີ້ ຖ້າວ່າເປັນຄອມລຸ້ນໃໝ່ເນາະ ທີ່ວ່າພວກເຮົາຕ້ອງໄດ້ຊື້ລິຂະສິດເນາະ, ເພາະວ່າດຽວນີ້ຢູ່ໃນ Excel ຂອງ Microsoft ຫັ້ນ ນັບຕັ້ງແຕ່ເວີຊັນ 2019 ເນາະ ຂຶ້ນໄປ ລະແມ່ນພວກເຮົາຕ້ອງໄດ້ເສຍເງິນເນາະ ຫຼືວ່າຜ່ານມາກໍໄດ້ເສຍເງິນ, ແຕ່ວ່າບາງຄັ້ງເຮົາກໍຂໍໃຊ້ຟຣີໄດ້ຢູ່ເນາະ. ແຕ່ສ່ວນຫຼາຍແລ້ວ ຖ້າວ່າເຮົາໃຊ້ໄປໄລຍະໜຶ່ງເນາະ ປີໜຶ່ງ ຫຼືວ່າໄລຍະໃດໜຶ່ງນັ້ນ ແມ່ນມັນຈະຖືກອັບເດດອັດຕະໂນມັດ ແລ້ວກໍມັນຈະໄດ້ໃຫ້ເຮົາຈ່າຍເງິນນັ້ນເອງເນາະ. ສະນັ້ນຫັນມາໃຊ້ Google Sheet ນີ້ຖືວ່າເປັນຟຣີເນາະ. ອັນທີສອງແມ່ນອັບເດດຂໍ້ມູນໃຫ້ທຸກຄົນໃຊ້ເນາະ, ກໍຄືວ່າໃນເມື່ອຜູ້ໜຶ່ງປ້ອນຂໍ້ມູນເນາະ ກໍແມ່ນຜູ້ອື່ນກໍສາມາດເຂົ້າເຖິງຂໍ້ມູນທີ່ເຮົາປ້ອນນັ້ນໄດ້ເລີຍເນາະ. ເອີ້ນວ່າຂໍ້ມູນທຸກຄົນໃຊ້ໃນຖານຂໍ້ມູນອັນດຽວກັນເນາະ, ມັນອັບເດດອັດຕະໂນມັດແບບ real time ເນາະ. ແລະ ຈຸດທີສາມກໍຄືສາມາດໃຊ້ໄດ້ທຸກທີ່ທຸກເວລາ, ກໍຄືວ່າມັນເປັນລະບົບອອນລາຍເນາະ, ສະນັ້ນນີ້ເຮົາສາມາດໃຊ້ໄດ້ໃນເມື່ອມີອິນເຕີເນັດເນາະ ທຸກທີ່ເລີຍເນາະ, ຢູ່ໃສກໍໃຊ້ໄດ້ເນາະ ແລ້ວທຸກເວລາເນາະ, ຊິໃຊ້ຍາມໃດກໍໄດ້ເນາະ. ແຕ່ຖ້າເຮົາໃຊ້ Excel ກໍຄືວ່າ ຖ້າວ່າຄອມເຈົ້າປິດຢູ່ເນາະ, ຄອມແມ່ມັນຊະເນາະ, ຄອມທີ່ວ່າບັນຈຸໄຟລ໌ນັ້ນປິດຢູ່ ແມ່ນເຈົ້າບໍ່ສາມາດນຳໃຊ້ໄດ້, ຜູ້ອື່ນບໍ່ສາມາດເຂົ້າເຖິງໄດ້ ຫຼືວ່າບາງເທື່ອຄອມມີບັນຫາເນາະ ເຈົ້າກໍບໍ່ສາມາດໃຊ້ໄດ້ເນາະ. ແລະ ບັນຫາທີສີ່ກໍຄືໃຊ້ໄດ້ທັງຄອມພິວເຕີ ແລະກະໂທລະສັບສະມາດໂຟນເນາະ. ກໍຄືວ່າເວລາເຮົາຄອມເພເບາະ ຫຼືວ່າຄອມບໍ່ໄດ້ຖືໄປນຳຊີ້ເນາະ, ພວກເຮົາສາມາດເບິ່ງອອນລາຍໄດ້ເນາະ, ສາມາດໃຊ້ກັບສະມາດໂຟນໄດ້ເນາະ. ສະນັ້ນເປັນຈຸດໜຶ່ງທີ່ພວກເຮົາເຫັນວ່າມັນດີກວ່າ ແລະກະສະດວກກວ່າເນາະ. ອັນທີຫ້າແມ່ນສາມາດແຊໃຫ້ຫຼາຍຄົນໃຊ້ຮ່ວມກັນ ຫຼືວ່າປ້ອນຂໍ້ມູນຮ່ວມກັນໄດ້. ຕົວຢ່າງວ່າພວກເຮົາມີພະນັກງານບັນຊີສອງຄົນ ສາມຄົນເນາະ, ເຮົາກໍສາມາດໃຫ້ເຂົາເຈົ້າປ້ອນຂໍ້ມູນ ຜູ້ໃດເຂົ້າເຖິງກໍໄດ້ເນາະ, ສາມາດແຊໃຫ້ຫຼາຍຄົນ ໂດຍໃຊ້ຜ່ານອີເມວ ຫຼືວ່າ Gmail ນັ້ນເອງເນາະ. ແລະ ສິ່ງສຳຄັນທີ່ສຸດກໍຄືອັນທີຫົກນີ້ເນາະ, ບັນທຶກໄວ້ໃນ Google Drive ທີ່ມີຄວາມປອດໄພສູງກວ່າໃນຄອມພິວເຕີ. ສູງກວ່າຢູ່ບ່ອນນີ້ນີ້ ໝາຍເຖິງວ່າຄອມພິວເຕີເຮົານີ້ອາດຈະເປ່ເພເນາະ, ແຕ່ວ່າເຮັດໃຫ້ພວກເຮົານີ້ ເອີ້ນວ່າເປ່ເພແລ້ວກໍບໍ່ສາມາດໃຫ້ຄອມອື່ນເພື່ອເຮັດວຽກໄດ້ເນາະ. ໃນເມື່ອຄອມໜ່ວຍດັ່ງກ່າວທີ່ບັນຈຸໄຟລ໌ Excel ຫັ້ນເປ່ເພຫັ້ນນະເນາະ, ແມ່ນພວກເຮົາກໍສາມາດ ອາດຈະບໍ່ກູ້ໄດ້ ຫຼືວ່າກູ້ໄດ້ກໍໃຊ້ເວລາ ໃຊ້ຄວາມຮູ້ຄວາມສາມາດເນາະ. ອັນທີສອງແມ່ນໄພທຳມະຊາດ, ໄຟໄໝ້ ຫຼື ມີຜົນກະທົບອື່ນໆເນາະ, ເຊັ່ນວ່າອາດຈະແມ່ນຖືກໄພອັນນີ້ນີ້ເນາະ, ແມ່ນໄຟລ໌ເຮົາຖືກເຊບໄວ້ໃນ Google Drive ແລະ Google Drive ມັນຈະຢູ່ໃນຄລາວເນາະ ຫຼືວ່າຢູ່ໃນລະບົບອິນເຕີເນັດວ່າຊັ້ນຊະເນາະ, ເວົ້າຄຳງ່າຍໆແຫຼະ, ເພື່ອໃຫ້ວ່າເຮົາສາມາດ ຂໍ້ມູນບໍ່ເສຍຫາຍເນາະ, ບໍ່ເສຍຫາຍ ແລະ ອື່ນໆອີກເນາະ, ທີ່ວ່າຫຼາຍເຫດຜົນທີ່ວ່າໄວ້ໃນ Google Drive ເນາະ, ມັນມີຄວາມປອດໄພຫຼາຍເນາະ. ອັນທີເຈັດນີ້ ນອກຈາກວ່າເຮົາໃຊ້ອອນລາຍເນາະ ເຮົາສາມາດໃຊ້ອອບລາຍກໍໄດ້ເນາະ ອອບລາຍເນາະ ແລະ ກໍມີວິທີການເນາະ ເພື່ອຈະໃຊ້ອອບລາຍໄດ້ເນາະ ແລະ ບັນຫາທີແປດເນາະ ແມ່ນສາມາດຕິດຕາມໄດ້ໃນສະພາບວຽກຂອງຂັ້ນລຸ່ມ ກໍຄືຖ້າວ່າເພິ່ນອະນຸຍາດໃຫ້ເບິ່ງເນາະ. ຕົວຢ່າງວ່າເຮົາຢູ່ຂັ້ນແຂວງ ຫຼື ຂັ້ນສູນກາງນີ້ ພວກເຮົາຢາກເບິ່ງໄຟລ໌ທີ່ວ່າຂອງເມືອງບໍ ຂອງນັ້ນ ເຂົາເຈົ້າປ້ອນຂໍ້ມູນ ແລ້ວເຮົາບໍ່ຈຳເປັນໃຫ້ເຂົາຕ້ອງສົ່ງມາ ເອົາ ສົ່ງໄຟລ໌ມາເດີ ຜ່ານ WhatsApp ຜ່ານອີເມວຕ່າງໆເນາະ. ແລ້ວນີ້ເຮົາສາມາດໃຫ້ເຂົາແຊໃຫ້ເຮົາ ແລ້ວເຮົາກໍເບິ່ງໄດ້ເລີຍເນາະ. ແລະ ອັນທີເກົ້າກໍຄືສາມາດເບິ່ງໄດ້ປະຫວັດການດັດແກ້ຮ່າງແບບຟອມ. ໝາຍຄວາມວ່າຢູ່ໃນນີ້ເຮົາມີແບບຟອມອອກມາແລ້ວເນາະ, ຖ້າຫາກວ່າເຂົາເຈົ້າເອົາໄປດັດແກ້ແບບຟອມເນາະ ແມ່ນເຮົາກໍຮູ້ໂລດວ່າຜູ້ດັດແກ້ແມ່ນຜູ້ໃດເນາະ. ເຮົາຈະສາມາດເບິ່ງປະຫວັດການດັດແກ້ແບບຟອມເຮົາໄດ້ເນາະ. ແລະ ອັນທີ 10 ກໍຄືບໍ່ຕ້ອງເປີດຫຼາຍໄຟລ໌ພ້ອມກັນ ເຮັດໃຫ້ຄອມເຮົາຊ້າລົງ. ກໍຄືໃນຜ່ານມານີ້ແມ່ນລະບົບບັນຊີພວກເຮົາເນາະ ແມ່ນພວກເຮົາຈະມີອັນນ່າ ຄືເຮົາຈະມີໄຟລ໌ບັກຫຼາຍໆເນາະ ຫົກເຈັດໄຟລ໌ທີ່ຈະຕ້ອງໄດ້ບັນຈຸຂໍ້ມູນເນາະ ຫຼືວ່າທັງເປັນຂອງພະແນກເນາະ ກໍຖືວ່າໄຟລ໌ນີ້ຫຼາຍເຕີບ ລວມປະມານ 10 ກວ່າໄຟລ໌ເນາະ. ບາງເທື່ອເຮົາຈະເຮັດສັງລວມປະຈຳເດືອນ ປະຈຳໄຕມາດຊີ້ ເຮົາຕ້ອງເປີດ ບໍ່ວ່າເປັນເປີດໄຟລ໌ແບັງບໍ ໄຟລ໌ເງິນສົດບໍ ໄຟລ໌ອີ່ຫຍັງ ບັນຊີລ່ວງໜ້າບໍ ບັນຊີສຳຮອງອີ່ຫຍັງຕ່າງໆເນາະ ຈຶ່ງຄ່ອຍສາມາດສັງລວມມາເປັນໄຟລ໌ ເອີ້ນວ່າເຮົາສະຫຼຸບປະຈຳເດືອນຊີ້ເນາະ. ຕ້ອງໄດ້ເປີດຫຼາຍໄຟລ໌ເນາະ ຖືວ່າຄອມລຸ້ນເກົ່ານີ້ອາດຈະເບິ່ງຍາກເນາະ. ສະນັ້ນນີ້ເຮົາແກ້ໄຂໄປໂດຍວິທີວ່າ ໃຫ້ຜູ້ດຽວເປີດໄຟລ໌ດຽວໄດ້ເລີຍເນາະ ເຮັດມາ ໂດຍສະເພາະແມ່ນໄຟລ໌ບັນຊີຂອງພວກເຮົາເນາະ ທີ່ວ່າໃນ Excel ຜ່ານມາເນາະ. ແລະ ພິເສດກໍແມ່ນສາມາດໃຊ້ໄດ້ທັງເມນູພາສາລາວ ແລ້ວກໍພາສາອັງກິດ ພາສາອື່ນໆໄດ້ເນາະ. ເຊິ່ງວ່າຢູ່ໃນ Excel ຜ່ານມານີ້ແມ່ນພວກເຮົາ ຄືຕົວຢ່າງວ່າໃນໄຟລ໌ຂອງ Office 2019 ເນາະ ເພິ່ນຈະມີແຕ່ພາສາໄທ ຖ້າວ່າມີເນາະ ເຮົາພັດບໍ່ໄດ້ໃຊ້ເນາະ. ແລ້ວກໍເມນູນີ້ເນາະ ເປັນພາສາອັງກິດເນາະ ເຮົາກໍລືມແລ້ວເນາະ ຄັນຊິວ່ານະ. ແຕ່ວ່າຖ້າວ່າເຮົາໃຊ້ຂອງ Google ນີ້ເນາະ ກໍຄືເຮົາສາມາດມີເມນູນີ້ເປັນພາສາລາວໄດ້ເນາະ ເຫັນບໍ່? ອັນນີ້ເປັນເມນູພາສາລາວເລີຍ ຜູ້ໃດບໍ່ໄດ້ອັງກິດ ເຮົາກໍໄດ້ຈື່ພາສາລາວເອົາເນາະ. ສາມາດປັບໄດ້ໂຕນີ້ນະ ຫຼືວ່າຜູ້ໃດຊິໃຊ້ອັງກິດກໍໄດ້ເນາະ ໃຊ້ພາສາອື່ນກໍໄດ້ເຊັ່ນດຽວກັນເນາະ. ບາດນີ້ສິ່ງທີ່ຂ້າພະເຈົ້າວ່ານີ້ແມ່ນ ມັນເປັນສິ່ງໃດໜຶ່ງທີ່ວ່າເຮົາສົມທຽບຊື່ເນາະ ແຕ່ຄວາມຈິງມັນກໍມີ ແຕ່ລະຢ່າງມັນກໍບໍ່ແມ່ນວ່າອັນໃດອັນໜຶ່ງທີ່ດີເດັ່ນສະເໝີໄປເນາະ. ແຕ່ສິ່ງທີ່ພວກເຮົາຢາກສະເໜີກໍຄືວ່າ Google Sheet ນີ້ສາມາດໃຊ້ແທນ Excel ໄດ້ ແລະກໍສະດວກກວ່າ. ລາຍລະອຽດໄປເບິ່ງໃນເມນູຕົວຈິງເນາະ ກໍຄືລາຍການທີ່ຂ້າພະເຈົ້າໄດ້ສ້າງຂຶ້ນມາເນາະ ເອີ້ນວ່າໂປຣແກຣມທີ່ສ້າງຂຶ້ນມາ ກະເປັນໂປຣແກຣມທີ່ງ່າຍດາຍດອກເນາະ ແຕ່ວ່າມາໂຮມເຂົ້າກັນຢູ່ໃນອັນດຽວກັນນີ້ເນາະ. ເຊິ່ງວ່າໂຕນີ້ເຮົາຈະມີຮູບແບບເອີ້ນວ່າໜ້າຫຼັກເນາະ ໜ້າຫຼັກນີ້ເປັນໂຕຕັ້ງຄ່າເນາະ ຕັ້ງຄ່າອັນວ່າຢູ່ແຂວງໃດ ເປັນຫົວໜ່ວຍການຈັດຕັ້ງແມ່ນຫຍັງເນາະ ມັນເປັນແຂວງອັນວຽງຈັນຊີ້ນະ ຫຼືວ່າແຂວງອັນໃດໜຶ່ງທີ່ເຮົາສາມາດໃຊ້ໄດ້ ແລ້ວກໍປີເນາະ ອັນນີ້ເຮົາກໍເລີ່ມຕົ້ນປີ 2025 ຕົວຢ່າງເນາະ. ແລ້ວກໍຖ້າວ່າຢູ່ພະແນກສາທາລະນະສຸກແຂວງ ຈະມີບັນຊີສອງບັນຊີເນາະ ບັນຊີທະນາຄານ ເຂົາເອີ້ນວ່າບັນຊີໃຫຍ່ ກໍຄືບັນຊີແມ່ທີ່ວ່າໂອນເງິນຈາກໂຄງການມາຫາແຂວງເນາະ ແລ້ວກໍບັນຊີຍ່ອຍ ກໍຄືບັນຊີທີ່ວ່າຈັດຕັ້ງປະຕິບັດຢູ່ພະແນກສາທາລະນະສຸກແຂວງເນາະ. ແລ້ວເຮົາຈະມີສອງບັນຊີນີ້ ຈະຕ້ອງມີຍອດຍົກມາທີ່ຜ່ານມາເນາະ ບ່ອນລະ 1 ລ້ານກີບ ເປັນເງິນຮອງບັນຊີເນາະ. ອັນນີ້ເປັນຄ່າຕັ້ງຄ່າເລີ່ມຕົ້ນເນາະ. ແລ້ວກໍຈະມີປຸ່ມລິ້ງເນາະ ລິ້ງໃນການປ້ອນຂໍ້ມູນປຶ້ມບັນຊີ ແລ້ວກໍລິ້ງສັງລວມປະຈຳເດືອນເນາະ ແລ້ວກໍລິ້ງເພື່ອເຄື່ອນໄຫວບັນຊີໃນການ ເອີ້ນວ່າເຮັດໃບສົມທຽບບໍ ໃບເອກະສານຖອນເງິນຕ່າງໆເນາະ. ແລ້ວກໍລິ້ງສັງລວມແບບຟອມເນາະ ເຮົາຈັກສັງລວມເປັນເດືອນ ເປັນໄຕມາດບໍ ຫຼືວ່າເປັນອີ່ຫຍັງຕ່າງໆເນາະ. ລວມທັງຢູ່ນີ້ຂ້າພະເຈົ້າໄດ້ອອກແບບໃຫ້ມີອັນນ່າ ເສັ້ນສະແດງເນາະ ເສັ້ນສະແດງເນາະ. ແລ້ວກະພິເສດເນາະ ໂປຣແກຣມໂຕນີ້ນີ້ຈະແມ່ນ ພວກເຮົາຈະມີອີ່ຫຍັງ ຕິດຕາມກິດຈະກຳເນາະ. ລາຍລະອຽດນີ້ຂ້າພະເຈົ້າຊິແນະນຳໄປຕື່ມເນາະ. ຖ້າເຮົາຢາກໄປຕົວໃດ ເຮົາພຽງແຕ່ກົດເມົາໃສ່ເນາະ. ນີ້ເຮົາກໍກົດເມົາວ່າ ຖ້າວ່າເຮົາໄປບັນຊີໃຫຍ່ທະນາຄານເນາະ ເຮົາກໍກົດມານີ້ ຫຼືວ່າຢູ່ໃນຊິດເນາະ ຊິດຢູ່ລຸ່ມນີ້ເນາະ. ເຮົາຈະເຫັນໄດ້ວ່າບັນດາຊິດນີ້ເຮົາໄດ້ວາງໄວ້ ມັນມີຫຼາຍຊິດດ້ວຍກັນເນາະ. ແຕ່ວ່າຈຸດດີຂອງມັນ ເຮົາຈະໄປເບິ່ງລາຍລະອຽດເນາະ ຄືກິດຈະກຳເນາະ ເດ້ ເຮົາສາມາດຕິດຕາມໄດ້ເນາະວ່າ ບັນຊີກິດຈະກຳນີ້ເນາະ ເຮົາສາມາດຮູ້ໄດ້ວ່າກິດຈະກຳທີ່ເຮົາເອົາຢູ່ໃນແຜນຫັ້ນແຫຼະເນາະ ເຮົາກັອບປີ້ມັນໃສ່ນີ້ເລີຍເນາະ ນະ. ເຮົາຈະມີກິດຈະກຳທັງໝົດໃນແຕ່ລະໄຕມາດນີ້ມີເທົ່າໃດເນາະ ທີໜຶ່ງ ທີສອງ ໄຕມາດ ແຕ່ລະໄຕມາດ ແລະ ໝົດປີທັງໝົດນີ້ ຢູ່ຂັ້ນແຂວງນີ້ມີທັງໝົດ 61 ກິດຈະກຳເນາະ. ແລະ ຕໍ່ຫັ້ນມາລະແມ່ນເຮົາສາມາດມາ ເຮົາມາໃຊ້ເພີ່ມຢູ່ນີ້ເນາະ ວ່າເວລາເຮົາລົງບັນຊີໄປຫັ້ນນະ ເຮົາລົງບັນຊີຢູ່ໃນໂຕໂປຣແກຣມລົງບັນຊີເນາະ ມັນຈະຕັດກິດຈະກຳນີ້ເນາະ ວ່າ ຄືຕົວຢ່າງວ່າກິດຈະກຳທີໜຶ່ງນີ້ເນາະ ກິດຈະກຳທີໜຶ່ງແມ່ນກິດຈະກຳກອງປະຊຸມຈັ່ງຊີ້ເນາະ. ເຮົາວາງໄວ້ຢູ່ໃນນີ້ມາ 120 ລ້ານຕໍ່ຄັ້ງ ເຮົາມີສອງຄັ້ງ ຄັ້ງໜຶ່ງກັບຄັ້ງສອງ ແລະ ເງິນອອກມາແມ່ນ 120 ລ້ານຢູ່ງວດໜຶ່ງ ແລະ ງວດສອງເນາະ ລວມກັນເປັນ 240 ລ້ານ. ແລ້ວເວລາເຮົາປະຕິບັດຕົວຈິງ ເວລາເຮົາລົງບັນຊີໄປເນາະ ໂປຣແກຣມມັນຈະເອົາຕົວເລກທີ່ເຮົາລົງບັນຊີຫັ້ນມາທຽບໃສ່ນີ້ວ່າ ງວດໜຶ່ງເຈົ້າປະຕິບັດເທົ່າໃດເນາະ ງວດສອງມີບໍ່ມີເນາະ ມັນກໍທຽບໃສ່ງວດສອງ ງວດສາມ ທຽບໃສ່ກັນເນາະ. ດຽວນີ້ເຮົາຈ່າຍເງິນໄປແລ້ວເນາະ ທັງສອງຄັ້ງນີ້ແມ່ນເງິນເກີນໄປແລ້ວ 8 ລ້ານກີບ ມັນກໍອອກມາເປັນສີແດງເລີຍເນາະ. ແລະ ກິດຈະກຳນີ້ປະຕິບັດໄດ້ 100% ເນາະ ກໍຄືວ່າເຮົາຈະຕິດຕາມໄດ້ເນາະວ່າກິດຈະກຳນີ້ປະຕິບັດໄດ້ແລ້ວຈັກເປີເຊັນເນາະ 50% 33% ບໍ ຫຼືວ່າ 75%. ອັນນີ້ແມ່ນເຮົາຕັ້ງຄ່າໄວ້ເນາະ. ແລ້ວແຕ່ລະເປີເຊັນນັ້ນລະແມ່ນເຮົາຈະສະແດງອອກຢູ່ນີ້ເນາະ. ຖ້າວ່າປະຕິບັດ 100% ຈະເປັນສີນີ້ 75 500 ກັບ 99 ເນາະ ແລະ 50 ຫາ 75 ແລ້ວກະ 25 ຫາ 50 ແລ້ວກະຕ່ຳກວ່າ 50% ແມ່ນເປັນສີຂາວ. ກໍຄືວ່າຖ້າຕ່ຳກວ່າ 25% ແມ່ນຖືວ່າຍັງບໍ່ທັນປະຕິບັດເນາະ. ຖ້າວ່າຄືເຮົາທຽບໃສ່ສີ່ງວດຊີ້ນະ ງວດທີໜຶ່ງນີ້ຈະໄດ້ 25% ແຕ່ຖ້າວ່າຕ່ຳກວ່າ 25 ກໍຄືວ່າຍັງບໍ່ໄດ້ປະຕິບັດເນາະ. ແລ້ວຢູ່ໃນນີ້ຫັ້ນ ພວກເຮົາກໍຈະເຫັນໄດ້ວ່າໃນຈຳນວນກິດຈະກຳທັງໝົດເນາະ ຄືວ່າມີ 22 ກິດຈະກຳ ແລ້ວສາມາດປະຕິບັດໄປແລ້ວໃນງວດໜຶ່ງນີ້ເນາະ ແມ່ນ 16 ກິດຈະກຳ. ງວດສອງນີ້ມີ 38 ກິດຈະກຳ ປະຕິບັດໄປແລ້ວ 25 ກິດຈະກຳເນາະ. ງວດສາມຄືກັນເນາະ ງວດສີ່ຖືວ່າຍັງບໍ່ທັນໄດ້ປະຕິບັດເນາະ. ອັນນີ້ແມ່ນນັ້ນເນາະ ລວມໝົດປີເນາະ ທັງໝົດ 61 ກິດຈະກຳ ປະຕິບັດສຳເລັດແລ້ວແມ່ນ 36 ກິດຈະກຳ ເທົ່າກັບເປີເຊັນຂອງກິດຈະກຳແມ່ນ 59.02% ເນາະ. ອັນນີ້ແມ່ນຈຳນວນທຽບໃສ່ກິດຈະກຳເນາະ 36 ທຽບໃສ່ 61 ເດ້ເນາະ. ອັນນີ້ແມ່ນເສັ້ນທີ່ພົ້ນເດັ່ນເນາະ ກັບໂປຣແກຣມຕົວນີ້ ເຮົາສາມາດເບິ່ງໄດ້ຢູ່ໃນ ເລື່ອນລົງມາລຸ່ມນີ້ເນາະ ເລື່ອນລົງມາລຸ່ມນີ້ກໍສາມາດເຫັນໄດ້ວ່າກິດຈະກຳໃນແຕ່ລະຜົນໄດ້ຮັບເນາະ ຄືຜົນໄດ້ຮັບທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກເນາະ ໃນຫົກຜົນໄດ້ຮັບນີ້ ເຮົາແຕ່ລະຜົນໄດ້ຮັບນີ້ປະຕິບັດໄປແລ້ວຈັກເປີເຊັນເນາະ. ເດ້ ປັດຈຸບັນນີ້ ອັນນີ້ທຽບເປັນເງິນເນາະ ທຽບໃສ່ເງິນນີ້ຖືວ່າປະຕິບັດໄປແລ້ວນີ້ແມ່ນ 2 ຕື້ປາຍເນາະ ທຽບໃສ່ແຜນການນີ້ 4 ຕື້ 8 ຖືວ່າບັນລຸແລ້ວ 42% ເນາະ. ສາມາດເບິ່ງໄດ້ຢູ່ໃນນີ້ເລີຍເນາະ ທັງເບິ່ງໄດ້ກິດຈະກຳເນາະ ແລະກະແຜນງານ ອັນນັ້ນ ແຜນຜົນໄດ້ຮັບເລີຍເນາະ. ກິດຈະກຳໃດທີ່ປະຕິບັດ ຫຼືບໍ່ປະຕິບັດ ແມ່ນເຮົາສາມາດຕິດຕາມໄດ້ຢູ່ໃນນີ້ເນາະ. ອັນນີ້ຄືຈຸດພົ້ນເດັ່ນເນາະ. ຕໍ່ມານີ້ໃນລະບົບການລົງບັນຊີເນາະ ເຮົາຈະມີໃບຈ່າຍເງິນທະນາຄານລ່ວງໜ້າເນາະ ຖືວ່າຢູ່ໃນນີ້ມີເອກະສານ ເຮົາສາມາດເຮັດໄດ້ຢູ່ນີ້ເລີຍ. ພຽງແຕ່ວ່າພວກເຮົານີ້ແມ່ນເຮັດຫຍັງ ບໍ່ໄດ້ເຮັດຫຍັງເລີຍເນາະ ມີແຕ່ວ່າເຮົາເລືອກວ່າບັນຊີເນາະ ຄືຈ່າຍທະນາຄານລ່ວງໜ້າ ລະຫັດບັນຊີຈະແມ່ນ AP ເນາະ. ພຽງແຕ່ເຮົາເລືອກບັນຊີທີ່ວ່າມີຂຶ້ນຕົ້ນດ້ວຍ AP ສົມມຸດວ່າ 001 AP ເນາະ. ເວລາເຮົາເລືອກຕົວນີ້ປຶບນີ້ ເຫັນບໍ່ ໂປຣແກຣມຈະຈ້ອນໃຫ້ເຮົາມາວ່າເນື້ອໃນລາຍລະອຽດມີເທົ່າໃດເນາະ ມີຕ້ອງອັນນັ້ນນີ້ເນາະ ບໍ່ແມ່ນຈ່າຍເງິນທະນາຄານລ່ວງໜ້າເນາະ ຖືວ່າເຮົາ ເລືອກແບບນີ້ເນາະ ເລືອກແບບນີ້ເນາະ ຫຼືວ່າແມ່ນເຮົາຈ່າຍເງິນ ທີ່ວ່າມີລະຫັດຢູ່ນີ້ເນາະ ລະຫັດນີ້ຖືວ່າເຮົາເລືອກແລ້ວກະມັນຈະໂຊລະອຽດມາໃຫ້ເຮົາເລີຍເນາະ ລວມທັງວັນທີເນາະ ວັນທີ ມື້ທີ່ເຮົາຈ່າຍຫັ້ນເນາະ ມື້ທີ່ເຮົາຈ່າຍ. ແລ້ວສິ່ງເຫຼົ່ານີ້ມັນໄດ້ມາແຕ່ໃສ? ໄດ້ມາຈາກການລົງບັນຊີເນາະ ການລົງບັນຊີ ກໍຄືເຮົາຕ້ອງໄປລົງບັນຊີແລ້ວລະ ໂປຣແກຣມມັນຈະໃຫ້ເຮົາ ເວລາເຮົາຊິຈ່າຍເງິນໃຫ້ເຂົາເນາະ ເຮົາລົງບັນຊີກ່ອນ ແລ້ວເຮົາກໍມາຈ່າຍເງິນລ່ວງໜ້າເນາະ ຖືວ່າຜູ້ຮັບກິດຈະກຳມັນຈະໂຊຊື່ມານີ້ ຖ້າວ່າເຮົາໄດ້ ເອົາຈ່າຍເງິນໄປໃຫ້ເນາະ ຈ່າຍເງິນໃຫ້ເຂົາເຈົ້າແລ້ວເນາະ ແມ່ນມັນຈະໂຊກິດຈະກຳອັນນີ້ເລີຍເນາະ. ແຕ່ວ່າເວລາເຮົາລົງບັນຊີ ເຮົາບໍ່ໄດ້ລົງເບິດເດ້ ມັນກໍຈະບໍ່ໂຊອອກມາເນາະ. ຖ້າວ່າເຮົາລົງບັນຊີ ມັນຈະໂຊມານີ້ເລີຍເນາະ. ແລ້ວວັນທີ ມື້ປະຕິບັດເນາະ ຊື່ ແລະ ນາມສະກຸນຜູ້ຮັບເນາະ ຖືວ່າກໍຢູ່ໃນນີ້ໝົດເລີຍເນາະ. ອັນທີສອງແມ່ນໃບສະສາງລ່ວງໜ້າເດ້ ສາມາດເລືອກໄດ້ນີ້ຄືກັນເນາະ. ໃບສະສາງກໍແມ່ນໂຕ AC ເນາະ AC ເຮົາກໍເລືອກລະຫັດ AC ເນາະ ໂຕໃດມີ AC ເຮົາເລືອກມາເນາະ ໂປຣແກຣມຈະເອົາເນື້ອໃນຂຶ້ນມາອັດຕະໂນມັດເນາະ ທັງລະຫັດກຸ່ມຈ່າຍ ລະຫັດກິດຈະກຳ ລະຫັດເຂດບໍ ຈຳນວນເງິນ ມັນກໍເອົາມາໃຫ້ເລີຍເນາະ. ແລ້ວກໍຜູ້ທີ່ຈະລົງລາຍເຊັນກໍຖືວ່າຢູ່ໃນນີ້ເລີຍເນາະ. ວັນທີກໍແມ່ນວັນທີທີ່ເຮົາລົງບັນຊີຫັ້ນເນາະ. ແຕ່ໂຕນີ້ຈະເປັນຈ່າຍເງິນທະນາຄານໂດຍກົງ ຖືວ່າໂຕທີ່ວ່າເຮົາບໍ່ໄດ້ລ່ວງໜ້າເນາະ ເຮົາຈະເລືອກເອົາບັນຊີທີ່ວ່າເປັນຈ່າຍທະນາຄານໂດຍກົງເນາະ. ໃນເມື່ອເຮົາເລືອກແລ້ວ ມັນຈະອອກມານີ້ເນາະ. ໂຕນີ້ມີອັນພິເສດໜ້ອຍໜຶ່ງເນາະ ພິເສດໜ້ອຍໜຶ່ງ ພິເສດຢູ່ບ່ອນວ່າ ເວລາເຮົາເລືອກລາຍຈ່າຍເນາະ ສົມມຸດວ່າຂ້ອຍເລືອກລາຍຈ່າຍໂຕນີ້ເນາະ ເຫັນບໍ່? ໃນເມື່ອທ່ານເລືອກແລ້ວຫັ້ນນະ ໂຕຈຳນວນເງິນເປັນຕົວໜັງສືນີ້ ມັນຈະຂຶ້ນໃຫ້ອັດຕະໂນມັດເນາະ. ຢູ່ໃນໂປຣແກຣມ Excel ປັດຈຸບັນນີ້ແມ່ນ ທີ່ເຮົາໃຊ້ໃນໂຄງການນີ້ແມ່ນບໍ່ມີໂຕນີ້ເນາະ. ໂຕນີ້ມັນຈະຂຶ້ນມາເອງ ທຽບໃສ່ເງິນນີ້ເນາະ ຄືວ່າ 2,200,000 ກີບ ມັນຈະຂຶ້ນອັດຕະໂນມັດໃຫ້ ແລະ ຜູ້ທີ່ຮັບເງິນກໍຈະຂຶ້ນມາໃຫ້ຄືກັນເນາະ. ຂຶ້ນກັບວ່າເຮົາໃຫ້ກິດຈະກຳນັ້ນແມ່ນຊື່ຜູ້ໃດເນາະ ແລ້ວກະວັນທີຈ່າຍເງິນ ວັນທີຫຍັງ ມັນກໍໂຊມາໝົດເລີຍທຸກຢ່າງເນາະ. ເຮົາບໍ່ຈຳເປັນຕ້ອງເຮັດຫຍັງ ພຽງແຕ່ເລືອກເລກທີ່ນີ້ຊື່ໆເນາະ. ເຮົາເລືອກເລກທີ່ອັນນີ້ ນີ້ ເຮົາເລືອກ ສົມມຸດເລືອກໂຕນີ້ ນີ້ ຄັນວ່າ 3,000 ກີບ ມັນກໍບອກ 3,000 ກີບເນາະ ເປັນພາສາລາວເລີຍເນາະ. ຈ່າຍໃຫ້ຜູ້ໃດນີ້ ຈ່າຍໃຫ້ທະນາຄານພັດທະນາລາວເນາະ ຄ່າທຳນຽມບໍລິການເດ້ເນາະ ຖືວ່າເລືອກໄດ້ເລີຍເນາະ. ອັນໂຕນີ້ຄືກັນເນາະ ຕໍ່ມາແມ່ນໃບຈ່າຍເງິນທະນາຄານໂດຍກົງເນາະ ແມ່ນກະເຮັດໄດ້ຄືກັນເລີຍເນາະ. ເຮົາເລືອກບັນຊີເນາະ ເຮົາເລືອກບັນຊີຢູ່ໃນນີ້ ແລ້ວມັນຈະເອົາລາຍຈ່າຍມາໃຫ້ເຮົາເລີຍເນາະ. ລາຍລະອຽດແມ່ນເຮົາລອງເຮັດຕົວຈິງເນາະ. ບາດນີ້ສິ່ງທີ່ຂ້າພະເຈົ້າໄດ້ສ້າງຂຶ້ນມານີ້ແມ່ນຈຸດທີ່ສຳຄັນເນາະ ອັນໜຶ່ງກໍຄືການລົງບັນຊີເນາະ ຖືວ່າເຮົາຈະມີ ຂ້າພະເຈົ້າໄດ້ຕັ້ງຊື່ນີ້ເປັນພາສາອັງກິດເນາະ ພາສາອັງກິດວ່າຄືວ່າ bank ຈັ່ງຊີ້ເນາະ ແມ່ນໂຕບັນຊີໃຫຍ່ເນາະ ບັນຊີໃຫຍ່ຂອງພະແນກກະຊວງແຂວງເນາະ ຖືວ່າຕັ້ງຊື່ວ່າປຶ້ມບັນຊີທະນາຄານແຂວງວຽງຈັນເນາະ. ຜ່ານມາເພິ່ນໃສ່ວ່າປຶ້ມບັນຊີທະນາຄານແລ້ວກໍແລ້ວເນາະ ແຕ່ວ່າອັນນີ້ໃສ່ເພື່ອໃຫ້ມັນຮູ້ແນ່ນອນວ່າແມ່ນຂອງແຂວງວຽງຈັນເນາະ. ແລ້ວການລົງບັນຊີລະແມ່ນແບບຟອມມັນດຽວກັນເລີຍເນາະ ພວກເຮົາກໍລົງຕາມລຳດັບປົກກະຕິ. ອັນນີ້ແມ່ນຂ້າພະເຈົ້າໄດ້ເອົາຂໍ້ມູນມາຕົວຈິງເນາະ ຂໍ້ມູນຕັ້ງແຕ່ເດືອນ 1 ຮອດເດືອນ 7 ເນາະ. ເວລາເຮົາລົງບັນຊີເນາະ ມັນຈະອອກມານີ້ ແລ້ວກະຢ່ອນລົງມາແມ່ນລິງໄປຫາໂຕໜ້າຫຼັກທີ່ວ່າມີຂໍ້ມູນຢ່ອນລົງມາຫັ້ນເນາະ. ສຳຄັນຢູ່ໃນນີ້ແມ່ນແຕ່ລະເດືອນນີ້ເຮົາບໍ່ໄດ້ ຜ່ານມາເຮົາປ້ອນເປັນຊິດເນາະ ເຮົາປ້ອນເປັນເດືອນ ກໍຄືວ່າຢູ່ໃນແບັງໂຕນີ້ເນາະ ນີ້ ແບັງໂຕນີ້ນະ ນີ້ ໂຕນີ້ເຮົາປ້ອນເປັນເດືອນ ກໍຄືວ່າຜ່ານມາເຮົາປ້ອນເປັນເດືອນເນາະ ເດືອນ 1 ເຮົາກໍມາປ້ອນໃສ່ຊິດເດືອນ 1 ເດືອນ 2 ເຮົາປ້ອນໃສ່ຊິດເດືອນ 2 ນີ້ເນາະ. ແຕ່ລະເດືອນເຮົາຕ້ອງມາປ້ອນໃສ່ເດືອນໃຜເດືອນລາວຢູ່ນີ້ນະເນາະ 12 ເດືອນກໍແມ່ນ 12 ຊິດ. ສະນັ້ນໃນໄຟລ໌ດຽວນີ້ເຮົາປ້ອນໄດ້ແຕ່ 12 ເດືອນເນາະ. ແຕ່ວ່າຢູ່ໃນລະບົບໂຕນີ້ແມ່ນ ພວກເຮົາປ້ອນລົງມາເລີຍເນາະ ຕັ້ງແຕ່ ວັນທີ 1 ເດືອນ 1 ເນາະ ເລີ່ມເຄື່ອນໄຫວກິດຈະກຳໃນປີນັ້ນ ແມ່ນເຮົາກໍປ້ອນລົງມາເລີຍ ລົງມາເລີຍ ລົງມາເລີຍ ເດືອນ 1 ເດືອນ 2 ເດືອນ 3 ເດືອນ 4 ຈົນຮອດເດືອນ 12 ເນາະ. ປັດຈຸບັນນີ້ແມ່ນມີຂໍ້ມູນຮອດເດືອນ 7 ເນາະ ເດ ເດືອນ 7 ເນາະ ວັນທີ 1 ເດືອນ 7 ມາຮອດວັນທີ 31 ເດືອນ 7 ຖືວ່າປິດບັນຊີເນາະ ປິດບັນຊີຢູ່ໃນເດືອນນີ້ ໃນເດືອນ 7 ເນາະ. ຖືວ່າອັນແບັງອັນດຽວນີ້ແມ່ນໃຊ້ໄດ້ປີໜຶ່ງເລີຍເນາະ ເຮົາບໍ່ໄດ້ ເຮັດເປັນເດືອນ ເພື່ອວ່າປະຢັດພື້ນທີ່ ແລ້ວກໍປະຢັດໄຟລ໌ Excel ເນາະ. ແລ້ວເວລາເຮົາຢາກສະຫຼຸບເປັນເດືອນເດເນາະ ສະຫຼຸບເປັນເດືອນນີ້ແມ່ນເຮົາຈະມາໂຕທີ່ວ່າ Bank by month ເນາະ. ຂ້າພະເຈົ້າຈະ ເວລາປ້ອນນີ້ ຢູ່ນີ້ເປັນປ້ອນເປັນລາຍວັນເນາະ ແລ້ວກະເວລາເຮົາສະຫຼຸບນີ້ຈະສະຫຼຸບຢູ່ໃນໂຕ Bank by month ນີ້ເນາະ. ແລ້ວເຮົາຊິສະຫຼຸບໄດ້ແນວໃດ? ກໍຄືວ່າເປັນຫຍັງເປັນຊີດດຽວ? ຊີດດຽວນີ້ເຮົາຊິເຮັດແນວໃດມັນຈຶ່ງໄດ້12 ເດືອນເນາະ? ອັນນີ້ແມ່ນຈຸດເດັ່ນຂອງໂປຣແກຣມນີ້ແຫຼະເນາະ ກໍຄືວ່າ ໃນເມື່ອເຮົາປ້ອນຢູ່ຫັ້ນນະ ຂໍ້ມູນມັນຈະລິງອັດຕະໂນມັດມາຫາໂຕນີ້ເນາະ ລິງມາອັດຕະໂນມັດເນາະ. ພວກທ່ານຈະເຫັນ ສັງເກດເຫັນເນາະວ່າ ທຸກການລົງລາຍເຊັນເນາະ ວັນທີ ເດືອນ ປີບໍ ການເງິນ ອີ່ຫຍັງຕ່າງໆ ຜູ້ລົງລາຍເຊັນຢູ່ລຸ່ມນີ້ ລວມໄປເຖິງທຸກຢ່າງເນາະ ແມ່ນມັນຈະລິງຈາກຊີດໂຕແບັງນີ້ພີ້ມາເນາະ. ແຕ່ວ່າພວກທ່ານເຫັນສັງເກດເນາະ ຄືຢູ່ນີ້ນີ້ເຮົາເລີ່ມເຄື່ອນໄຫວບັນຊີຢູ່ໃນເດືອນ 2 ເນາະ ເດືອນ 1 ກໍມີແຕ່ຍ້ອນຍົກມາເນາະ ມີແຕ່ຈ່າຍເງິນທະນາຄານເທົ່ານັ້ນເນາະ. ແລ້ວເຮົາໄປເບິ່ງແບັງເນາະ ສະຫຼຸບເປັນເດືອນນີ້ ພຽງແຕ່ທ່ານມາ ທຸກຢ່າງກໍບໍ່ໄດ້ເຮັດຫຍັງ ມີແຕ່ເລືອກເດືອນເນາະ ເຮົາເລືອກເດືອນຢູ່ນີ້ ຄັນເດືອນ 1 ເຮົາກໍຕິກໃສ່ເດືອນ 1 ເນາະ ນີ້ທຸກເດືອນ 1 ນີ້ມີການເຄື່ອນໄຫວບັນຊີຈ່າຍເງິນທະນາຄານເນາະ. ແລະທຸກອັນຢູ່ນີ້ນີ້ ຕັ້ງແຕ່ວັນທີເນາະ ວັນທີ ເດືອນ ປີນີ້ ເລີ່ມວັນທີ 1 ເດືອນ 1 ຫາວັນທີ 31 ເດືອນ 1 ຖືວ່າເຮົາເຄື່ອນໄຫວບັນຊີໃນເດືອນ 1 ຈະເອົາວັນທີໂຊໃຫ້ມາໃຫ້ເຮົາເບິ່ງເລີຍເນາະ ແລ້ວກໍປີເນາະ ປີ 2025 ຫຼືວ່າເຮົາເລືອກເດືອນ ພຽງແຕ່ເລືອກເດືອນບ່ອນດຽວນີ້ ທຸກຢ່າງມັນອັດຕະໂນມັດເບິດເລີຍເນາະ. ວັນທີ 31 ເດືອນ 1 ກໍແມ່ນວັນທີດຽວກັບມື້ສຸດທ້າຍເນາະ ສຸດທ້າຍຂອງເດືອນນັ້ນເນາະ. ຖ້າວ່າເຮົາເລືອກເດືອນ 2ເນາະ ເຮົາເລືອກເດືອນ 2 ທຸກຢ່າງກໍແມ່ນຂໍ້ມູນຂອງເດືອນ 2 ມາຈາກ ໜ້າຊີດທີ່ເຮົາປ້ອນຂໍ້ມູນນັ້ນເນາະ. ແລ້ວກໍວັນທີເນາະ ຄືເດ ວັນທີສຸດທ້າຍຂອງເດືອນນີ້ ຈະແມ່ນວັນທີ 28 ເດືອນ 2 ເປັນມື້ສຸດທ້າຍຂອງເດືອນນັ້ນເນາະ. ເຮົາເລີ່ມປະຕິບັດຕັ້ງແຕ່ວັນທີ 1 ເດືອນ 2 ຫາວັນທີ 28 ເດືອນ 2ເດເນາະ. ທຸກຢ່າງມີແຕ່ເລືອກອັນດຽວນີ້. ເດືອນ 3ກໍຄືກັນເນາະ ເຮົາເລືອກເດືອນ 3ແລ້ວ ທຸກຢ່າງມັນຈະປັບໄປຕາມເດືອນ 3 ແລະວັນທີ ລົງລາຍເຊັນເນາະ ສະຫຼຸບນີ້ກໍຖືວ່າວັນທີສຸດທ້າຍຂອງເດືອນ ມື້ສຸດທ້າຍເລີຍເນາະ. ຖືວ່າບໍ່ໄດ້ເຮັດຫຍັງ ມີແຕ່ມາຮອດມື້ປຣິນອອກ ກໍມີແຕ່ມາເລືອກເດືອນນີ້ເນາະ ເລືອກເດືອນນີ້ແລ້ວກໍມາປຣິນອອກເທົ່ານັ້ນເນາະ. ບໍ່ໄດ້ເຮັດຫຍັງເລີຍ ທຸກຢ່າງອັດຕະໂນມັດເບິດເລີຍ ໂປຣແກຣມເຮັດໃຫ້ເບິດເລີຍ ວັນທີ ເດືອນ ປີ ຫຍັງຖືກສຸດເລີຍເນາະ. ສະແດງວ່າບໍ່ມີຂໍ້ທີ່ວ່າ ເລກວັນທີບໍ່ຖືກ ລົງວັນທີບໍ່ຖືກ ບໍ່ອີ່ຫຍັງຕ່າງໆເນາະ. ພຽງແຕ່ເຮົາເລືອກເດືອນ ວັນທີ ທຸກຢ່າງໄປຕາມເນາະ. ແລະຈະເປັນບັນຊີໃຫຍ່ ບັນຊີ ຍ່ອຍ ຫຼືວ່າເງິນສົດ ຫຼືວ່າເງິນຈ່າຍລ່ວງໜ້າ ແມ່ນຢູ່ນີ້ໝົດເລີຍເນາະ. ອັນນີ້ເປັນບັນຊີໃຫຍ່ເນາະ ຈະໂອນໃຫ້ເມືອງບໍ ຫຼືວ່າຖອນອີ່ຫຍັງຕ່າງໆ ກໍມັນຢູ່ນີ້ໝົດເລີຍເນາະ. ອັນທີສອງ ບັນຊີຍ່ອຍຢູ່ພະແນກເນາະ ກໍແມ່ນລະຫັດບັນຊີຕົວນີ້ເນາະ ເລກບັນຊີຕົວນີ້ ແລ້ວກໍໃສ່ຊື່ວ່າປຶ້ມບັນຊີທະນາຄານໂຄງການພະແນກສາທາລະນະສຸກແຂວງເນາະ. ຕົວນີ້ຈະເພື່ອໃຫ້ມັນແຕກຕ່າງກັບຕົວແບັງໃຫຍ່ນີ້ເນາະ ເຮົາກໍໃສ່ຊື່ໄປຕ່າງກັນໜ້ອຍດຽວໜຶ່ງເນາະ. ທຸກຢ່າງກໍເຮັດຄືກັນເນາະ ເວລາເຮົາລົງບັນຊີເນາະ ປະຈຳ ຮັບເງິນເຂົ້າມາ ຈ່າຍເງິນອອກ ທຸກຢ່າງຢູ່ໃນນີ້ເນາະ ຄືກັນກັບຕົວບັນຊີໃຫຍ່ເນາະ. ການລົງບັນຊີອີ່ຫຍັງຕ່າງໆ ກໍແມ່ນຄືກັນເບິດເລີຍເນາະ. ແລ້ວເວລາເຮົາຊິສະຫຼຸບເດືອນ ເຮົາກໍມາເລືອກຕົວແບັງນີ້ເນາະ ຊັບແບັງເນາະ ບາຍມັນເນາະ. ນີ້ ອັນນີ້ຄືກັນກັບຕົວເມື່ອກີ້ນີ້ເລີຍເນາະ ເນື້ອໃນທຸກຢ່າງເນາະ. ເຮົາເລືອກ ພຽງແຕ່ເລືອກເດືອນເນາະ ເຮົາເລືອກເດືອນໃນນີ້ເນາະ ນີ້ ຂໍ້ມູນມັນຈະເປັນຂອງເດືອນນັ້ນເລີຍເນາະ. ລົງບັນຊີເທື່ອດຽວ ເຮົາຢາກໄດ້ເດືອນໃດ ເຮົາ ກະເລືອກເອົາເດືອນນັ້ນເນາະ. ຕໍ່ມາແມ່ນໂຕ Petty Cash ນີ້ເນາະ. Petty Cash ນີ້ແມ່ນບັນຊີເງິນສົດຍ່ອຍເດ້ເນາະ, ເຮົາກໍໄດ້ລົງບັນຊີຄືກັນ. ຜ່ານມາເຮົາກໍລົງເປັນຝ່າຍໜຶ່ງຕ່າງຫາກເນາະ, ແຕ່ຕອນນີ້ເຮົາມາລົງເປັນຝ່າຍທຸກຢ່າງເນາະ, ຄືກັນເລີຍເນາະ, ທັງບັນຊີໃຫຍ່ ບັນຊີຍ່ອຍ ເງິນສົດຍ່ອຍເນາະ, ແມ່ນເຮົາລົງໄດ້ຄືກັນ. ແລ້ວກໍຈະມີໂຕສັງລວມເດືອນຂອງບັນຊີຍ່ອຍເນາະ, ບັນຊີເງິນສົດຍ່ອຍນີ້ກໍເຊັ່ນດຽວກັນເນາະ, ຮູບຮ່າງແບບໜ້າຕາຄືກັນດຽວກັນ. ເຮົາກໍມາເລືອກເອົາເດືອນເນາະ. ຖ້າວ່າຄືເດືອນ 1 ເຮົາບໍ່ມີການເຄື່ອນໄຫວ ມັນກໍວ່າເປົ່າວ່າງເນາະ. ເດືອນ 2 ເລີ່ມມີການເຄື່ອນໄຫວເນາະ, ເດືອນ 3 ເລີ່ມມີການເຄື່ອນໄຫວ, ມັນກໍຈະເອົາໂຕທີ່ເຮົາໄດ້ເຄື່ອນໄຫວມາ. ວັນທີກໍຖືກຕາມມື້ສຸດທ້າຍຂອງເດືອນນັ້ນເລີຍເນາະ. ເຮົາສະຫຼຸບເດ້ເນາະ, ແຕ່ລະເດືອນ ເດືອນ 4 ເດືອນ 5 ເດືອນ 6 ເດືອນ 7. ດຽວນີ້ເຮົາມີຂໍ້ມູນຮອດເດືອນ 7 ເນາະ. ເດ້ ເດືອນ 7 ມັນກໍຈະມີໃນນີ້ເນາະ. ເດືອນ 5 ເດ້ ກໍມີໄດ້ເບິດເລີຍເນາະ. ແລະໂຕສຸດທ້າຍນີ້ແມ່ນບັນຊີເງິນຈ່າຍລ່ວງໜ້າເນາະ, ເພິ່ນວ່າປຶ້ມບັນຊີເງິນລ່ວງໜ້າ. ປຶ້ມບັນຊີລ່ວງໜ້ານີ້ແມ່ນເຮົາກໍລົງບັນຊີປະຈຳວັນຄືກັນເນາະ, ເລີ່ມຕັ້ງແຕ່ແຕ່ລະເດືອນຂຶ້ນໄປເນາະ, ລົງໄປປົກກະຕິເລີຍເນາະ, ລົງໄປປົກກະຕິເລີຍ. ແລ້ວເຮົາສັງລວມນີ້ ເຮົາກໍສາມາດສັງລວມໃຊ້ Advance by Month ເນາະ, ເຮົາກໍສັງລວມເປັນເດືອນເຊັ່ນດຽວກັນເນາະ. ເຮົາຢາກໄດ້ເດືອນໃດ ເຮົາກໍຕິກເລືອກເອົາເດືອນນັ້ນເນາະ. ຂໍ້ມູນທຸກຢ່າງແມ່ນອັດຕະໂນມັດໄປຕາມເດືອນທີ່ເຮົາຕ້ອງການນັ້ນເນາະ. ເດືອນ 3 ຈັ່ງຊີ້ເນາະ ເດ້ ການເຄື່ອນໄຫວນີ້ ເລກວັນທີສຸດທ້າຍຂອງມື້ສຸດທ້າຍໃນເດືອນນັ້ນເລີຍເນາະ. ກິດຈະກຳທຸກຢ່າງມັນຈະອອກມາຈາກ ອັນນ່າ ໂຕລົງບັນຊີປະຈຳວັນເນາະ. ອັນນີ້ແມ່ນປັບໃໝ່ເນາະ ຫຼືວ່າຟອມເກົ່າ ແຕ່ວ່າມາໃສ່ສູດໃໝ່ເນາະ ເພື່ອລິງເຂົ້າມາເນາະ. ແລ້ວບັດຖາມວ່າ ໂອ້ ຢູ່ໃນນີ້ຂ້ອຍຢາກສົມທຽບເງິນສົດເດ້ ຊິເຮັດແນວໃດ? ກໍມີເລີຍເນາະ ຢູ່ນີ້ເນຍເດ້ ເຮົາກໍມີເລີຍເນາະ ໃບສົມທຽບເງິນສົດເນຍເນາະ. ໃບສົມທຽບຈະມີສອງອັນເດ້ເນາະ ເງິນສົດຢູ່ໃນບັນຊີເງິນສົດ ສົມທຽບເງິນສົດຍ່ອຍນີ້ເດ້. ເຮົາກໍມີປຶ້ມບັນຊີເງິນສົດຍ່ອຍເນາະ. ເຈົ້າຢາກສົມທຽບອັນໃດນີ້ ຢູ່ນີ້ໝົດເລີຍເນາະ. ຟອມອັນດຽວກັນ ຕ່າງແຕ່ວ່າເຮົາຊິສົມທຽບເດືອນໃດເນາະ. ຄືເດືອນ 2 ນີ້ມັນກໍອອກມານີ້ເລີຍເດ້ ຮັບເຂົ້າ ຈ່າຍອອກເທົ່າໃດເນາະ. ເຈົ້າຈ່າຍອອກ 3 ລ້ານປາຍນີ້ ເງິນເຈົ້າຍັງເຫຼືອເທົ່າໃດ ແມ່ນບໍ່? ເຮົາກໍມາສົມທຽບ ເຮົາກໍເອົາຈຳນວນໃບໃສ່ເນາະ ຕາມລະບົບຫັ້ນແຫຼະ ອັນດຽວກັນ. ເຮົາມີແຕ່ມາພິມຈຳນວນເງິນ ຈຳນວນໃບໃສ່ນີ້ເນາະ ມັນກໍອອກມາເນາະ. ຄັນວ່າເຮົາມີຕົວໃດທີ່ວ່າເຮົາຮັບ ຄືເຮົາຮັບເຂົ້າ 5 ລ້ານນີ້ ຈ່າຍອອກ 1 ລ້ານປາຍເນາະ ແຕ່ເງິນເຫຼືອຢູ່ນີ້ເນາະ ແລ້ວເຈົ້າມີເຫຼືອນີ້ຈັກໃບ ໃບລະເທົ່າໃດ ເຈົ້າກໍຕີໃສ່ນີ້ເນາະ. ຄືຕົວຢ່າງວ່າຂ້ອຍເຫຼືອໃບ 50 ພັນນີ້ ເຫຼືອຢູ່ສີ່ໃບຊີ້ເນາະ ເຮົາກໍຕີໃສ່ນີ້ສີ່ໃບເດ້ ມັນກໍອອກມາ 2 ແສນເນາະ. ຕີໃສ່ນີ້ ເຫຼືອຢູ່ໃບແສນນີ້ 12 ໃບ ຕົວຢ່າງເດ້ ມັນກໍອອກມາລ້ານສອງນະເນາະ. ຄັນວ່າເຮົາບໍ່ຕີແລ້ວ ເຮົາບໍ່ໄດ້ມີ ເຮົາກໍຕີເລກສູນໃສ່ເນາະ ບໍ່ມີ ເຂົາວ່າຈ່າຍເງິນເບິດແລ້ວຫັ້ນນະເນາະ ກໍບໍ່ມີເນາະ. ບາດນີ້ຕໍ່ສົມທຽບບັນຊີທະນາຄານກໍເຊັ່ນດຽວກັນເນາະ ກໍມີໃຫ້ເລີຍເນາະ ເລກບັນຊີຕົວນີ້ນີ້. ອັນນີ້ມີແຕ່ວ່າເຮົາບໍ່ໄດ້ເຮັດຫຍັງເນາະ ວັນທີນີ້ກໍອັດຕະໂນມັດໄປເລີຍໄດ໋ນີ້ ແມ່ນບໍ່? ຕົວວັນທີນີ້ ເລກທີນີ້ນະ ອັນນີ້ສົມທຽບເນາະ ຄືເຈົ້າສົມທຽບນີ້ ເຈົ້າສົມທຽບໃນເດືອນລະເທື່ອແມ່ນບໍ່? ເຮົາສົມທຽບນະ ໃນເມື່ອເຈົ້າສົມທຽບເດືອນ 1 ລະຫັດຕົວນີ້ກໍຈະເປັນລະຫັດ 001 ແມ່ນບໍ່? ແລ້ວກໍສົມທຽບມື້ສຸດທ້າຍຂອງເດືອນນັ້ນ. ຖ້າວ່າເຈົ້າສົມທຽບເດືອນ 2 ກໍຈະເປັນລະຫັດ 002 ແລ້ວກໍເອົາມື້ສຸດທ້າຍຂອງເດືອນຫັ້ນມາສົມທຽບເນາະ. ບັນຊີທະນາຄານໃຫຍ່ຄືກັນເນາະ ເຈົ້າກໍສົມທຽບເດືອນ 1 ເດ້ ສົມທຽບເດືອນ 1 ກໍຈະເອົາລະຫັດ 001 ຂອງບັນຊີໃຫຍ່ຫັ້ນເນາະ ວັນທີກັບວັນທີສຸດທ້າຍ ເຈົ້າມີເງິນເທົ່າໃດເນາະ ເຈົ້າຖອນມາເທົ່າໃດ ຫຍັງເທົ່າໃດເນາະ. ເດືອນ 2 ຄືກັນ ເຈົ້າກໍສາມາດສົມທຽບໄດ້ເນາະ ຢູ່ໃນເດືອນ 2. ຖ້າວ່າມີເງິນທີ່ຍັງມີເຊັກທີ່ຖອນແລ້ວບໍ່ໄດ້ຖອນ ບໍ່ຫຍັງຕ່າງ ເຮົາພິມໃສ່ນີ້ເນາະ ພິມໃສ່ນີ້ມັນຈະລົບໃຫ້ເນາະ ໂປຣແກຣມນີ້ມັນ ຈະລົບໃຫ້. ເຂົາກໍພະຍາຍາມຕັ້ງສູດໃຫ້ຢູ່ເນາະ ໃສ່ບ່ອນນີ້ນະ. ຜ່ານມາແມ່ນເຂົາເຈົ້າລົບວ່າຈັ່ງໃດ ຕ້ອງໄດ້ຖາມການເງິນທີບາດໜຶ່ງເນາະ ເຮັດໄດ້ເລີຍເນາະ. ບາດນີ້ເຮົາສະຫຼຸບເປັນເດືອນບາດນີ້ເນາະ. ບາດນີ້ເຮົາຊິສະຫຼຸບເປັນເດືອນ ເຫັນບໍ່ ມີຟອມສະຫຼຸບ ເອີ້ນວ່າແຫຼ່ງທຶນ ແລະ ການນຳໃຊ້ນີ້ເນາະ. ຜ່ານມາເຮົາກະມີໄຟລ໌ຕ່າງຫາກເນາະ ໂຕນີ້ນະ ຕ້ອງໄດ້ມີໄຟລ໌ຕ່າງຫາກ ແລ້ວກະເຮັດເປັນເດືອນເປັນເດືອນໄປເນາະ. ຜ່ານມານະ ຄືຟອມໂຕນີ້ບໍ ແມ່ນບໍ່ ໂຕນີ້ ແມ່ນແລ້ວເນາະ ຟອມໂຕນີ້ເນາະ. ຄືເຮົາຢາກສະຫຼຸບເປັນເດືອນນີ້ ເຮົາກໍຕ້ອງໄດ້ເປີດໄຟລ໌ໂຕນີ້ມາ ແລ້ວກໍຕ້ອງໄດ້ເປີດໄຟລ໌ພວກແບັງບໍ ແບັງ ຫຼືວ່າພວກເງິນສົດຍ່ອຍບໍ ພວກອັນນ່າ ຈ່າຍລ່ວງໜ້າບໍ ອີ່ຫຍັງຕ່າງໆເນາະ ແລ້ວກໍທະນາຄານອີ່ຫຍັງ ຕ້ອງເປີດເບິດສີ່ໄຟລ໌ນີ້ ເຮົາຈຶ່ງສາມາດສະຫຼຸບໄດ້ຢູ່ໃນນີ້ເນາະ. ແຕ່ວ່າໂປຣແກຣມນີ້ແມ່ນເຮົາບໍ່ໄດ້ເປີດໄຟລ໌ຫຍັງເລີຍເນາະ ພຽງແຕ່ເຮົາອັນນ່າ ມາເລືອກເດືອນຢູ່ນີ້ເນາະ. ເດືອນນີ້ກະມີແຕ່ເຮົາຢາກໄດ້ເດືອນໃດ ເຮົາກໍເລືອກເດືອນນັ້ນແຫຼະນີ້ເນາະ. ເຮົາເລືອກເດືອນ 2 ຂໍ້ມູນຈະເປັນເດືອນ 2 ເບິດເລີຍເນາະ ຍອດຍົກມາອອກມາເນາະ ລາຍຮັບລາຍຈ່າຍຢູ່ນີ້ ແຕ່ລະຜົນໄດ້ຮັບມັນກະໂຊມາຢູ່ນີ້ເນາະ ລິງມາເບິດເລີຍນີ້ ເຫັນບໍ່ ຕົວເລກ 00 ນີ້ເນາະ. ເຮົາບວກເອົາມາ ຄັນວ່າມັນດຸ່ນດ່ຽງກໍຖືວ່າໄດ້ນີ້ນະເນາະ. ໃນເດືອນ 3 ຄືກັນເດ້ ມັນອອໂຕເມຕິກເບິດ ພຽງແຕ່ມາເລືອກເດືອນບ່ອນດຽວນີ້ລະເນາະ ເລືອກເດືອນເສັດແລ້ວກໍປິ່ນອອກເນາະ. ເດ້ ວັນທີກໍແມ່ນວັນທີສຸດທ້າຍຂອງເດືອນ ອັດຕະໂນມັດເບິດເລີຍເນາະ ເຮົາບໍ່ໄດ້ພິມວັນທີຫັ້ນນະ ມັນຂຶ້ນມາເອງເນາະ. ເຮົາພຽງແຕ່ເລືອກເດືອນບ່ອນດຽວນີ້ເນາະ. ປີຄືກັນເນາະ ຖ້າວ່າເຮົາເຮັດຕໍ່ໄປ ຖ້າວ່າເຮົາໃຊ້ປີ 2026 ເຮົາກໍຈະໄປເລືອກ 26 ເນາະ ໃຫ້ມັນຖືກຕາມໄລຍະທີ່ເຮົາໃຊ້ງານຫັ້ນນະ. ຄັນເຮົາເລືອກບໍ່ຖືກ ມັນຂໍ້ມູນບໍ່ອອກມາເນາະ. ບັດນີ້ຖາມວ່າ ໂອ້ ເຮັດເດືອນແລ້ວນີ້ ໂອ້ ຢາກໄດ້ໄຕມາດ ໃນໄຕມາດກໍມີເນາະ. ເຮັດໄຕມາດ ກໍເລີຍອອກມານີ້ເດ້. ໄຕມາດມັນກໍຈະມີໄຕມາດເນາະ ຄືເຮົາເລືອກໄຕມາດ 1 ເດ້ ຂໍ້ມູນຂອງໄຕມາດ 1 ມັນກໍຈະມານີ້ເລີຍເນາະ ຈະມີເດືອນ 1 ເດືອນ 2 ເດືອນ 3 ເນາະ. ຂໍ້ມູນໃນແຕ່ລະເດືອນມັນຈະອອກມານີ້ເລີຍເດ້ ທຸບທຽບ 00 ເນາະ. ວັນທີກໍແມ່ນວັນທີສຸດທ້າຍຂອງໄຕມາດນັ້ນ. ບາງເທື່ອເຮົາໄປລືມພິມວັນທີເນາະ ໂຕນີ້ວັນທີສຸດທ້າຍນີ້ອອກມາເລີຍເດ້ເນາະ ອັດຕະໂນມັດເລີຍ. ມີແຕ່ເລືອກໄຕມາດແລ້ວເນາະ ເຮົາຈະເຮັດໄຕມາດ 2 ກໍເລືອກໄຕມາດ 2 ມັນຈະເລີ່ມເປັນເດືອນ 4 ຫາເດືອນ 6 ນີ້ ແລະ ມື້ສຸດທ້າຍວັນທີນີ້ກໍເປັນ 30 ເດືອນ 6 ນີ້ ເປັນມື້ສຸດທ້າຍຂອງໄຕມາດເນາະ. ໄຕມາດ 3 ຄືກັນນີ້ ເຮົາກໍເລືອກໄຕມາດນີ້ ພຽງແຕ່ເລືອກຊື່ໄຕມາດ ມັນກໍອອກມາເລີຍເນາະ. ເປັນໄຕມາດ 3 ກໍເປັນ 30 ເດືອນ 9 ເນາະ. ບັດນີ້ມາເບິ່ງອີກໂຕໜຶ່ງແມ່ນ Monthly EPR Report ນີ້ນະ. ໂຕນີ້ແມ່ນອີ່ຫຍັງ? ນີ້ ອັນນີ້ສັງລວມລາຍຈ່າຍຕໍ່ຜົນໄດ້ຮັບເນາະ. ອັນນີ້ເປັນເດືອນນີ້ນະ ນີ້ເປັນເດືອນ ແລ້ວເຮົາກໍຮູ້ແລ້ວເດ້ ແຕ່ລະຜົນໄດ້ຮັບເນາະ ອອກມານີ້ເນາະ. ອັນນີ້ເດືອນ ໂຕນີ້ມັນຂໍ້ມູນເດືອນ 3 ນີ້ນະ ເຮົາເລືອກເດືອນ 1 ມັນກໍຈະມາເດືອນ 1 ເນາະ. ເຮົາກໍ ຂໍ້ມູນມັນຈະລິງເດືອນ 1 ເຫັນບໍ່ເດ້? ເດືອນ 1 ນີ້ເຮົາມີຍອດຍົກມາເນາະ ແມ່ນເອົາໃສ່ຜົນໄດ້ຮັບທີໜຶ່ງ ເຫັນບໍ່? ລາຍຈ່າຍມີແຕ່ເງິນອັນນ່າ ຂອງບັນຊີຊື່ໆເນາະ. ເດືອນ 1 ບໍ່ທັນໄດ້ມີການເຄື່ອນໄຫວຫຍັງ. ແລະ ເດືອນ 2 ເດ້ ເດືອນ 2 ມັນກໍຈະເລີ່ມມີການເຄື່ອນໄຫວແລ້ວນະ. ນີ້ ເດືອນ 3 ກໍພໍດີເຄື່ອນໄຫວໜັກ ເດືອນ 3 ນີ້ເນາະ. ເດືອນ 4 ເດ້ ໂອ້ ທຸກເດືອນມີຄົບຢູ່ນີ້ ເຊັ່ນດຽວກັນເນາະ. ເຮົາເລືອກເດືອນແລ້ວວັນທີມັນຂຶ້ນອັດຕະໂນມັດ ພຽງແຕ່ເລືອກເດືອນແລ້ວແຫຼະ ວ່າຊັ້ນຊະ ບໍ່ໄດ້ພິມ ບໍ່ໄດ້ຫຍັງ ວັນທີມັນກໍຕົງເປະຕາມມື້ທີ່ເຮົາສະຫຼຸບຕາມໄລຍະເວລາເນາະ. ມີສູດຄິດໄລ່ຢູ່ນີ້ລະເນາະ ມີແຕ່ປິ່ນອອກແລ້ວກໍເຊັນເທົ່ານັ້ນນະເນາະ. ແລ້ວປະຈຳໄຕມາດກໍເຊັ່ນດຽວກັນ ເຮົາກໍມີໂຕນີ້ເປັນໄຕມາດເນຍ. ອັນນີ້ເປັນໄຕມາດເນາະ ຮ່າງເກົ່າຟອມອັນດຽວຫັ້ນແຫຼະ ຕັ້ງແຕ່ມາໃຫ້ຕົວເລືອກຢູ່ນີ້ເນາະ. ເຮົາເລືອກໄຕມາດ 1 ເດ້ ເຫັນບໍ່? ໄຕມາດ 1 ແລ້ວກໍມາຕໍ່ໄຕມາດ 2 ເນາະ. ກໍພິມໄຕມາດ 2 ເລືອກເອົາ ແລ້ວຂໍ້ມູນອອກມາເນາະ. ເດ້ ໄຕມາດ 3 ເຮົາກໍເລືອກເອົາໄຕມາດ 3 ຢູ່ນີ້ເນາະ. ວັນທີກໍອອກມາເລີຍ ມີແຕ່ພິມອອກຢ່າງດຽວເນາະ. ນີ້ ງ່າຍບໍ່? ບັດນີ້ ເຮົາບໍ່ໄດ້ໃສ່ຫຍັງນະ ມີແຕ່ເລືອກຕົວເລກແລ້ວກະປິ່ນອອກເນາະ. ຖັດມາເຮົາກໍມີຄືກັນ ອັນນີ້ ແຕ່ລະອັນນີ້ກໍຄືໂຕເມື່ອກີ້ນີ້ເນາະ. ເຮົາກໍມີໂຕເປັນໄຕມາດເດ້ ຢູ່ຊີ້ເດີ ໄຕມາດນີ້ early 20 ນີ້ເດ້ ໂຕນີ້ເຮົາກໍປິ່ນອອກມາເນາະ ເປັນໄຕມາດ. ອັນນີ້ກໍເປັນເດືອນເນາະ ເດ້ ແຕ່ລະເດືອນເຮົາຕ້ອງໄດ້ມາປິ່ນອອກຢູ່ນີ້ ແລະ ແຕ່ລະເດືອນຫັ້ນເນາະ ຄືເຮົາກໍຈະຕ້ອງໄດ້ມາ ອັນນ່າ ໃສ່ວັນທີເນາະ ແຕ່ລະເດືອນນີ້ນະ ຍົກຕົວຢ່າງວ່າເດືອນ 1 ເນາະ ນີ້ ເຮົາ ຢູ່ນີ້ແມ່ນ ຖ້າວ່າເຮົາບໍ່ເປີດໄຟລ໌ ມັນບໍ່ລິງມາເນາະ ມັນບໍ່ລິງມາເນາະ. ແຕ່ລະເດືອນນີ້ເຮົາບໍ່ເປີດໄຟລ໌ຄົບສີ່ໄຟລ໌ຫັ້ນນະ ມັນບໍ່ລິງມາເນາະ. ເວລາເຮົາປິ່ນ ເຮົາກໍຕ້ອງໄດ້ມາໃສ່ວັນທີເນາະ ປິ່ນອອກມາເລີຍເນາະ ກໍຈະຮ່າງອັນດຽວກັນເນາະ. ແລະ ຢູ່ໃນນີ້ຫັ້ນ ຂ້າພະເຈົ້າໄດ້ເຮັດເພີ່ມອັນນີ້ເນາະ ເພີ່ມໃສ່ນີ້ເພື່ອບັນຊີເຮົາບໍ່ສາມາດເບິ່ງໄດ້. ນີ້ກໍຄືວ່າຈະມີລວມລາຍຮັບລາຍຈ່າຍເນາະ ໃນແຕ່ລະບັນຊີເນາະ. ນີ້ ເຮົາລວມລາຍຮັບລາຍຈ່າຍທັງໝົດນີ້ ບັນຊີໃຫຍ່ທະນາຄານ ບັນຊີຍ່ອຍ ບັນຊີເງິນສົດ ບັນຊີລ່ວງໜ້າ ວ່າເຈົ້າຮັບເທົ່າໃດມາ ຈ່າຍເທົ່າໃດ ເຫຼືອເທົ່າໃດດຽວນີ້ເນາະ. ອັນນີ້ໃຫ້ເປັນເດືອນເນາະ ອັນນີ້ຄືເດືອນນີ້ເນາະ. ສົມມຸດເດືອນ 1 ນີ້ ເອົາ ສົມມຸດວ່າ ນີ້ ເຈົ້າເລືອກເດືອນ 1 ມັນກໍແມ່ນເລືອກເອົາວັນທີມາໃຫ້ເຮົາເນາະ. ເດືອນ 1 ນີ້ເຈົ້າມີຍອດຍົກມາເທົ່າໃດເນາະ ຈ່າຍເທົ່າໃດເນາະ. ແລະ ເດືອນ 2 ນີ້ ເດືອນ 2 ເຈົ້າຮັບເທົ່າໃດ ຈ່າຍເຫຼືອເທົ່າໃດເນາະ. ແຕ່ລະເດືອນມີຢູ່ນີ້ໝົດເນາະ. ເຮົາຈະເລືອກເອົາເດືອນນີ້ ແລ້ວກໍຖືວ່າ ໂອ້ ບໍ່ໄດ້ເຮັດຫຍັງເລີຍເດ້ນີ້ ເບິ່ງຮູ້ເລີຍເນາະ ສາມາດເບິ່ງຮູ້ເລີຍ. ຕໍ່ມາແມ່ນໄຕມາດ ຖ້າສົມມຸດ ໂອເຄ ເບິ່ງເດືອນ 2 ແມ່ນເທົ່ານີ້ເນາະ ແຕ່ວ່າຂ້ອຍຢາກຮູ້ໄຕມາດ 1 ຂ້ອຍກໍຕິກເອົາ ໄຕມາດ 1 ນີ້ໄດ້ຮັບເທົ່າໃດເນາະ ເຫັນບໍ່? ໄຕມາດ 1 ມັນກໍເອົາເປັນໄຕມາດມາ ຕັ້ງແຕ່ວັນທີ 1 ເດືອນ 1 ຫາວັນທີ 31 ເດືອນ 3 ກໍເອົາລາຍຮັບລາຍຈ່າຍ ຍັງເຫຼືອເທົ່າໃດເນາະ. ໄຕມາດ 2 ເດ້ ອັນນີ້ເປັນໄຕມາດເນາະ ໄຕມາດ 3 ເນາະ. ບັດນີ້ບາດວ່າ ໂອ້ ຢາກໄດ້ເປັນ 6 ເດືອນອີກເດ້ ເຮັດແນວໃດ? ແໜ ມີເລີຍເນາະ ຢູ່ລຸ່ມນີ້ 6 ເດືອນ 9 ເດືອນ ຫຼື 12 ເດືອນ ເຮັດເບິດປີກໍໄດ້ເນາະ. ສົມມຸດວ່າຂ້ອຍນີ້ ອັນນີ້ແມ່ນ 6 ເດືອນຕົ້ນປີແລ້ວນະ ນີ້ນະ ຍອດຍົກມາເທົ່ານີ້ ລາຍຮັບລາຍຈ່າຍເທົ່ານີ້ ປັດຈຸບັນເງິນເຫຼືອເທົ່ານີ້ເນາະ ຍັງເຫຼືອເທົ່ານີ້ນະ ໃນບັນຊີໃຫຍ່ເຫຼືອເທົ່ານີ້ ບັນຊີຍ່ອຍເຫຼືອເທົ່ານີ້ເນາະ. ແລ້ວເຮົາຢາກໄດ້ 9 ເດືອນເດ້ ກໍພຽງແຕ່ເລືອກ 9 ເດືອນເນາະ. 9 ເດືອນມັນຈະເອົາເລີ່ມເດືອນ 1 ຫາເດືອນ 30 ເດືອນ 9 ນີ້ ແມ່ນບໍ່? 30 ເດືອນ 9 ນີ້ໄດ້ເທົ່າໃດ? ຫຼືວ່າໝົດປີຊະ ໝົດປີນີ້ຂ້ອຍຢາກຮູ້ວ່າໝົດປີເທົ່າໃດເນາະ. ໃນເມື່ອຂໍ້ມູນປັດຈຸບັນນີ້ແມ່ນຂໍ້ມູນຮອດ 7 ເດືອນເນາະ ສະນັ້ນໝົດປີນີ້ມັນກໍເທົ່າກັບ 7 ເດືອນເນາະ ມັນບໍ່ມີຫຍັງປ່ຽນແປງ. ແຕ່ຖ້າເຮົາຕື່ມຂໍ້ມູນຄົບຖ້ວນເນາະ ມັນຈະມີຂໍ້ມູນອອກມາເນາະ. ອັນນີ້ແມ່ນເພີ່ມເນາະ ແລະເພີ່ມອີກອັນໜຶ່ງ ພິເສດອີກອັນໜຶ່ງເນາະ ແລ້ວແມ່ນເຮົາໄດ້ສ້າງໂຕກຣາຟນີ້ ອັນຊີດທີ່ວ່າກຣາຟນີ້ແມ່ນເປັນຊີດຕິດຕາມລາຍຮັບລາຍຈ່າຍເນາະ ເຮົາສາມາດຕິດຕາມໄດ້ ລາຍຮັບລາຍຈ່າຍຂອງແຕ່ລະບັນຊີເນາະ ມີກຣາຟເສັ້ນສະແດງມາໃຫ້ເນາະ ເສັ້ນສະແດງມາໃຫ້ເພື່ອເຮົາເບິ່ງງ່າຍເນາະ. ຢູ່ເທິງນີ້ຈະເປັນເສັ້ນສະແດງບັນຊີໃຫຍ່ເນາະ ບັນຊີໃຫຍ່ ແລ້ວກໍມີລາຍຮັບຂອງບັນຊີໃຫຍ່ ລາຍຈ່າຍບັນຊີໃຫຍ່ເນາະ ມີທັງໝົດ ໄດ້ຮັບໄປແລ້ວຄົບແລ້ວເນາະ 10 ຕື້ປາຍ ໄດ້ຈ່າຍທັງໝົດແລ້ວ 8 ຕື້ປາຍ ມາຮອດເດືອນ 7 ນີ້ເນາະ. ແລ້ວກໍມີເສັ້ນສະແດງລາຍຮັບ ໂຕເທິງນີ້ແມ່ນລາຍຮັບນີ້ ໂຕສີຂຽວນີ້ນະ ແລະໂຕສີຟ້ານີ້ແມ່ນລາຍຈ່າຍເນາະ. ກໍເຮັດແນວນີ້ເພື່ອວ່າຈຳແນກງ່າຍເນາະ. ແລ້ວກໍຈະມີລາຍຈ່າຍແຕ່ລະເດືອນເນາະ ແຕ່ລະເດືອນ ອັນນີ້ແມ່ນຈັກເປີເຊັນເນາະ ຜົນໄດ້ຮັບນີ້ ລາຍຮັບຕາມຜົນໄດ້ຮັບ ລາຍຈ່າຍຕາມຜົນໄດ້ຮັບເນາະ. ເຮົາມີຢູ່ນີ້ໝົດເລີຍເນາະ. ແລ້ວກະຈະມີຕົວເລືອກເນາະ ອັນນີ້ໝົດປີ ອັດຕະໂນມັດມັນຈະຂຶ້ນມາໃຫ້ເຮົາໝົດປີເນາະ ເດືອນໃນປີ. ຖ້າສົມມຸດວ່າຂ້ອຍຢາກເລືອກເດືອນໃດເດືອນໜຶ່ງເນາະ ນີ້ເຫັນບໍ່? ສົມມຸດຂ້ອຍຢາກຮູ້ເດືອນ 3 ນີ້ນະ ເດືອນ 3 ນີ້ມັນມີລາຍຈ່າຍໃນເດືອນ 3 ນີ້ເນາະ ຂ້ອຍມີລາຍຮັບເຂົ້າມານີ້ຫຼາຍເຕີບ ແລ້ວຂ້ອຍມີອັນຈ່າຍນີ້ສະເພາະເດືອນ 3 ນີ້ໄດ້ບໍ່? ໄດ້. ບິ່ງຢູ່ນີ້ເລີຍເນາະ, ກໍຄລິກໃສ່ທັງໝົດນີ້ບໍ ຫຼືວ່າຄລິກໃສ່ຕົວເລືອກນີ້ເນາະ, ແລ້ວເຮົາກໍມາກົດໃສ່ບ່ອນລ້າງນີ້ເນາະ, ລ້າງ ແລ້ວກໍໄປເລືອກເອົາເດືອນ 3 2025 ເນາະ, ແລ້ວກໍເລື່ອນລົງລຸ່ມເນາະ, ແລ້ວກົດໃສ່ບ່ອນຕົກລົງ. ເຫັນບໍ່? ເດືອນ 3 ນີ້ຂ້ອຍມີລາຍຮັບນີ້ 9 ຕື້ເຂົ້າມາເນາະ. ບາດນີ້ລາຍຈ່າຍເດ້ນະ, ລາຍຈ່າຍເດືອນ 3 ນີ້ ເດືອນນີ້ ລາຍຈ່າຍນີ້ ຜົນໄດ້ຮັບທີໜຶ່ງເນາະ, ລາຍຈ່າຍຕົວຈິງນີ້ແມ່ນຢູ່ທາງນີ້ເນາະ. ນີ້ ເດືອນ 3 ນີ້ເຮົາມີຈ່າຍຜົນໄດ້ຮັບທີສອງ ທີສາມ ແລ້ວກໍທີຫົກ ນີ້ ມີຕົວເລກອອກມາເນາະ, ເປີເຊັນຕາມແຕ່ລະຜົນລາຍຮັບເນາະ. ຕົວເລືອກຫຼາກຫຼາຍເນາະຢູ່ນີ້, ຫຼືວ່າເຮົາຢາກເບິ່ງເດືອນໃດກໍໄດ້ນີ້ນະ, ເດືອນ 3 ເດືອນ 4 ເດືອນໃດກໍໄດ້ ຫຼືວ່າເບິ່ງ 2 ເດືອນກໍໄດ້ເນາະ. ເຮົາເລືອກຕົກລົງມາ, ເມື່ອເຮົາເລືອກແລ້ວມັນກໍໂອໂຕເມຕິກມັນປັບຕົວເລກມາໃຫ້ເນາະ. ຫຼືວ່າຖ້າວ່າຂ້ອຍວ່າ ໂອ້ ຂ້ອຍຊິເລືອກເອົາອັນໃດອັນໜຶ່ງເນາະ, ສົມມຸດວ່າໃນປີນີ້ນີ້ນະ ຂ້ອຍຢາກເລືອກວ່າລະຫັດຜົນໄດ້ຮັບນີ້ນະ, ຂ້ອຍຢາກຮູ້ວ່າລະຫັດຜົນໄດ້ຮັບນີ້ເນາະ ເອົາຕົວໃດ. ສົມມຸດວ່າຂ້ອຍຢາກຮູ້ວ່າຜົນໄດ້ຮັບທີສອງນີ້, ຂ້ອຍກໍຕິກໃສ່ຜົນໄດ້ຮັບທີສອງນີ້ເນາະ, ຕົກລົງ. ແລ້ວຜົນໄດ້ຮັບທີສອງນີ້ ມີລາຍຮັບລາຍຈ່າຍຫຼາຍປານໃດນີ້, ແມ່ນບໍ່? ລາຍຮັບລາຍຈ່າຍຫຼາຍປານໃດນີ້ ເນາະ, ຫຼືວ່າຜົນໄດ້ຮັບໃດ ທີໜຶ່ງ ທີສອງ ແລ້ວແຕ່ເຮົາເລືອກເອົາເນາະ. ນີ້ ຜົນໄດ້ຮັບທີໜຶ່ງນີ້ນະ ລາຍຈ່າຍແຕ່ລະເດືອນນີ້ຫຼາຍປານໃດເນາະ, ນີ້ອອກມາເລີຍນີ້ນະເນາະ. ຫຼືວ່າຖ້າວ່າຂ້ອຍເລືອກເອົາຕົວອື່ນເນາະ, ລະຫັດເຂດເດ້, ຂ້ອຍຢາກຮູ້ລະຫັດເຂດ, ລະຫັດເຂດນີ້ແມ່ນວ່າລະຫັດຢູ່ນີ້ແມ່ນ ມັນຈະມີລະຫັດລາຍຈ່າຍນີ້ເນາະເດ້, ລະຫັດລາຍຈ່າຍນີ້ນະເນາະ, ຂ້ອຍຢາກໃສ່ລະຫັດລາຍຈ່າຍນີ້ເດ້, ລາຍຈ່າຍນີ້ຂ້ອຍຈ່າຍຢູ່ເດືອນໃດເນາະ, ຜົນໄດ້ຮັບຕົວນີ້ນະເນາະ, ຈ່າຍຢູ່ເດືອນ 2 ເດືອນ 4 ເດືອນ 7 ເນາະ. ນີ້ແຕ່ລະຜົນໄດ້ຮັບນີ້ ລາຍຈ່າຍນີ້ຈັກເປີເຊັນເນາະ, ຂຶ້ນກັບເຮົາເລືອກເນາະ, ເຮົາເລືອກໄດ້ຈັກໂຕເຮົາກໍເລືອກເອົາ, ມັກສົນໃຈຈັກໂຕຈັກອັນກໍເລືອກເອົາເນາະ. ແນ່ ຫຼືວ່າລະຫັດກຸ່ມຈ່າຍນີ້ເນາະເດ້, ກຸ່ມຈ່າຍນີ້ດຽວນີ້ມີແຕ່ກຸ່ມ 407 ເນາະ. ເພາະວ່າກິດຈະກຳໂຕເງິນໂຕນີ້ນີ້ມັນຈ່າຍແຕ່ເງິນບໍລິຫານເນາະ, ຈ່າຍແຕ່ນັ້ນເນາະ. ລະຫັດບັນຊີເຊັ່ນດຽວກັນເນາະ, ເຮົາສາມາດເລືອກໄດ້, ເຈົ້າຢາກເບິ່ງລະຫັດບັນຊີຕົວໃດເນາະ, ເຮົາກໍສາມາດເລືອກເອົາຢູ່ນີ້ເນາະ. ຕໍ່ລົງໄປຈະເປັນບັນຊີເງິນ ສະແດງບັນຊີຍ່ອຍເນາະ, ບັນຊີຍ່ອຍນີ້ລາຍຮັບລາຍຈ່າຍເຊັ່ນດຽວກັນ, ຕົວນີ້ນະ ບັນຊີຍ່ອຍ ເຈົ້າໄດ້ຮັບເງິນເທົ່າໃດ ຈ່າຍເທົ່າໃດເນາະ. ສຳຄັນຢູ່ນີ້ແມ່ນຢາກໃຫ້ພວກທ່ານເບິ່ງໂຕເງິນລ່ວງໜ້ານີ້ເນາະ, ນີ້ເງິນລ່ວງໜ້ານີ້ນະ ໂຕນີ້ຈະແຈ້ງກວ່າໝູ່ແຫຼະເນາະ, ໂຕເຮັດຕົວຈິງນະນີ້ນະເນາະ. ເຮົາຈະເຫັນໄດ້ເນາະ ທຸກເດືອນເນາະ ຫຼືວ່າແຕ່ລະຜົນໄດ້ຮັບມີເທົ່າໃດເນາະ, ລາຍຮັບທຽບໃສ່ກຸ່ມຈ່າຍເນາະ, ນີ້ກຸ່ມຈ່າຍນີ້ເຈົ້າຈ່າຍອັນໃດຫຼາຍກວ່າໝູ່ ເຫັນບໍ່? ຢູ່ນີ້ມີໝົດເລີຍເນາະ, ໂຊໃຫ້ເຮົາເຫັນເລີຍເນາະ. ອັນນີ້ແມ່ນຂ້າພະເຈົ້າເຮັດເສີມເນາະ, ເຮັດເສີມໃສ່ສຳລັບຜູ້ທີ່ວ່າຕ້ອງການຕິດຕາມການລາຍງານການເຄື່ອນໄຫວເນາະ. ແລະ ອີກຊີດໜຶ່ງແມ່ນຊີດເຂົາໃຊ້ວ່າຊື່ວ່າໂຄດເນາະ, ໂຄດນີ້ແມ່ນລະຫັດເພື່ອເຂົ້າໃນລະບົບເນາະ. ອັນນີ້ກໍບໍ່ໃຫ້ລຶບ ບໍ່ໃຫ້ຫຍັງເນາະ, ບໍ່ໃຫ້ຕື່ມ ເພາະວ່າຕົວນີ້ແມ່ນຂໍ້ມູນພື້ນຖານເດ້ເນາະ, ລະຫັດຜົນໄດ້ຮັບລາຍຈ່າຍ ອັນນີ້ລະຫັດຜົນໄດ້ຮັບ ໄປໃສ່ລາຍຮັບມັນຊະເນາະ, ເພື່ອວ່າມັນແຍກອອກຈາກກັນເນາະ, ຕາມຂໍ້ມູນບັນຊີເພິ່ນວ່າແນວນັ້ນເດ້. ລະຫັດກຸ່ມຈ່າຍ ລະຫັດບັນຊີເນາະ, ບັນຊີແຕ່ລະເມືອງ ເຈົ້າຈ່າຍໃຫ້ເມືອງໄດ້ຫຼາຍປານໃດ, ເຈົ້າຈ່າຍໄປແລ້ວເທົ່າໃດ, ເຮົາເລືອກໄດ້ຢູ່ນີ້ເນາະ, ເບິ່ງຂໍ້ມູນຢູ່ນີ້ເນາະ. ແລະ ສຳຄັນຢູ່ນີ້ນີ້ ພວກທ່ານບໍ່ຕ້ອງເປັນຫ່ວງວ່າ ໂອ້ ມັນຫຼາຍຊີດຢູ່ນຳກັນນີ້ ຊິເຮັດແນວໃດ ມັນເລື່ອນໄປເລື່ອນມາບໍ່ໄດ້. ຢູ່ນີ້ມັນຈະມີປຸ່ມອື່ນວ່າ ພວກທ່ານເຫັນແຕ່ວ່າກັບຄືນໜ້າຫຼັກເນາະ. ເວລາເຮົາເອົາເມົາໄປຊີ້ຢູ່ນີ້ ເຮົາຈະເຫັນໂຕລິ້ງນີ້ເນາະ, ເຮົາກໍກົດໃສ່ໜ້າຫຼັກເດ້, ມັນຈະເຂົ້າມາໜ້າຫຼັກບັນຊີນີ້. ເຮົາສາມາດເຂົ້າມາໜ້ານີ້ແລ້ວເຮົາກໍລິ້ງ ລິ້ງໄປເນາະ, ເລືອກຕາມວ່າຊັ້ນຊະ. ຂ້ອຍຢາກລົງທະບຽນເງິນສົດ ຫຼືຂ້ອຍລົງທະບຽນອັນນັ້ນນະ ເງິນລ່ວງໜ້າ, ຂ້ອຍກໍຕິກໃສ່ນີ້ ກົດໃສ່ແອດວານເນາະ, ມັນຈະມາບັນຊີເງິນລ່ວງໜ້າເລີຍເນາະ. ບັນຊີລ່ວງໜ້າກໍມາລົງບັນຊີຢູ່ນີ້. ແລ້ວຂ້ອຍຊິກັບເດີ, ຂ້ອຍຊິກັບຄືນໜ້າຫຼັກ, ຂ້ອຍກໍຕິກໃສ່ນີ້ເນາະ, ກໍລິ້ງມານີ້ເນາະ, ແບບດຽວກັບ ເຄີຍເຮັດຜ່ານມາເນາະ, ຫຼາຍຄົນກໍເຄີຍໃຊ້ແລ້ວເນາະ, ໂປຣແກຣມມັນບໍ່ໄດ້ຍາກເນາະ. ອັນນີ້ແມ່ນພາບລວມ ແລ້ວກະຂອງໂປຣແກຣມຕົວນີ້ເນາະ. ສິ່ງທີ່ຂ້າພະເຈົ້າໄດ້ສ້າງຂຶ້ນມານີ້ກໍແມ່ນເພື່ອປັບປຸງເນາະ ຈາກສິ່ງທີ່ເຮົາມີຢູ່, ແຕ່ວ່າມັນກະຍັງລັກສະນະວ່າຜູ້ດຽວໃຊ້ເນາະ. ຄັນວ່າເຮົາຜູ້ດຽວໃຊ້ ຜູ້ໜຶ່ງຜູ້ດຽວລົງບັນຊີ ກໍຕ້ອງແມ່ນເປີດຄອມຜູ້ນັ້ນເນາະ, ຜູ້ອື່ນກໍຢາກລົງຊ່ວຍບໍ ຫຼືວ່າພໍມີບັນຊີຫຼາຍຄົນ ຫຼືວ່າເວລາທາງຂັ້ນເທິງ ອາຈານໃຫຍ່ຢູ່ຂັ້ນແຂວງ ຂັ້ນສູນກາງ ເພິ່ນຢາກກວດເບິ່ງບັນຊີເຮົາ, ຜ່ານມາແມ່ນເຮົາຕ້ອງສົ່ງທາງ WhatsApp ເນາະ ຫຼືວ່າສົ່ງອີເມວໃຫ້ເພິ່ນເບິ່ງ ແລ້ວເພິ່ນຈຶ່ງຊິກວດໃຫ້ເຮົາໄດ້ເນາະ. ແຕ່ວ່າຖ້າເຮົາມີລະບົບອອນລາຍນີ້ ເພິ່ນສາມາດເຂົ້າມາກວດທາງອອນລາຍນີ້ໄດ້ເລີຍເນາະ, ບ່ອນໃດບໍ່ຖືກ ບ່ອນໃດຜິດ ບ່ອນໃດເຮັດຫຍັງ ແມ່ນເພິ່ນແປງໃຫ້ເຮົາເລີຍຢູ່ນີ້ເນາະ. ອັນນີ້ແມ່ນພາບລວມເນາະ ສຳລັບໂປຣແກຣມນີ້ເນາະ. ຫວັງວ່າພວກທ່ານຊິຄົງເຂົ້າໃຈເນາະ. ຂ້າພະເຈົ້າຂໍຈົບເນາະ. ຂໍຂອບໃຈ.